ໃນວັນທີ 18 ຫາ 19 ມີນາ 2025 ນີ້, ທ່ານ ວິໄລສັກ ວົງໄຊຍະຈັນ ຫົວໜ້າໜ່ວຍງານກວດກາຄຸນນະພາບ ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍທີມງານ ລົງກວດກາຄຸນນະພາບສະໜາມກວດກູ້ລະເບີດບໍ່ທັນແຕກ ຮ່ວມມືລາວ-ຣັດເຊຍ ຢູ່ເມືອງວຽງໄຊ ແຂວງຫົວພັນ. ສະໜາມກວດກູ້ລະເບີດບໍ່ທັນແຕກຢູ່ເມືອງວຽງໄຊ ມີຈຳນວນຫ້າສະໜາມ, ມີເນື້ອທີ່ທັງໝົດ 18.5 ເຮັກຕາ, ເຊິ່ງໄດ້ຮັບການກວດກູ້ຂອງຄະນະວິຊາການກອງກວດກູ້ລະເບີດເພື່ອມະນຸດສະທຳກອງທັບປະຊາຊົນລາວ ຮ່ວມກັບຄະນະວິຊາການສູນກວດກູ້ມິນສາກົນກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ. ເລີ່ມແຕ່ວັນທີ 11 ພະຈິກ 2024 ຫາ 14 ມີນາ 2025 ເປັນຕົ້ນມາ. ປັດຈຸບັນສາມາດກວດກູ້ ແລະ ຜ່ານການກວດກາຄຸນນະພາບສຳເລັດຕາມແຜນການ. ຈຸດປະສົງມື້ນີ້ເນາະ ຂ້າພະເຈົ້າໄດ້ມາກວດກາຄຸນນະພາບຂອງວຽກເກັບກູ້ລະຫວ່າງກະຊວງປ້ອງກັນປະເທດ ສປປ ລາວ ກັບກະຊວງປ້ອງກັນປະເທດ ສ ຣັດເຊຍເນາະ ໄດ້ມາເຮັດວຽກຢູ່ເມືອງວຽງໄຊ ມີຈຳນວນຫ້າສະໜາມເນາະ ແລະກະລວມເນື້ອທີ່ທັງໝົດ 18 ເຮັກຕາປາຍເນາະ. ຈັ່ງຊັ້ນລະ ຈຸດປະສົງຂ້າພະເຈົ້າມາ ແມ່ນວ່າມາຢັ້ງຢືນຄຸນນະພາບເນາະ ອັນທຸກສະໜາມ ອັນຂອງຫ້າສະໜາມນີ້ເນາະ ແລະກະອີງຕາມມາດຕະຖານແຫ່ງຊາດການຄຸ້ມຄອງຄຸນນະພາບນີ້ ບໍ່ໃຫ້ຫຼຸດ 2% ຂອງເນື້ອທີ່ທັງໝົດເນາະ ພວກເຮົາໄດ້ກວດກາຄຸນນະພາບ. ຈັ່ງຊັ້ນແລ້ວກະ ໃນເວລາພວກເຮົາຈະເລີ່ມເຮັດວຽກເນາະ ທຸກສະໜາມເນາະ ພວກເຮົາຕ້ອງໄດ້ຮັບບົດລາຍງານຜົນສຳເລັດຂອງການເກັບກູ້ແຕ່ລະສະໜາມຫັ້ນເນາະ ແລະພວກເຮົາກໍມາເບິ່ງຈຸດລ້ຽວຕ່າງໆຂອງສະໜາມ ແລະກະຢູ່ໃນສະໜາມຫັ້ນມັນມີເນື້ອທີ່ເທົ່າໃດເນາະ ແລະພວກເຮົາກໍຈະປະເມີນຜົນກະທົບຂອງອັນນ່າເນື້ອທີ່ ກໍມີໃນບົດລາຍງານແລ້ວເນາະ ວ່າພົບລະເບີດຈັກໜ່ວຍຈັກໜ່ວຍເນາະ ແລະພວກເຮົາກໍ ໃນເວລາພວກເຮົາມາຮອດ ແລ້ວພວກເຮົາກໍສຳຫຼວດເບິ່ງຂອບເຂດຂອງສະໜາມ ເຮັດເປັນເລນເນາະ ກວ້າງ 1 ແມັດ ແລ້ວພວກເຮົາກໍເອົາເຄື່ອງກວດກວດເນາະ ກວດ ຖ້າວ່າທຸກສັນຍານເຄື່ອງກວດພວກເຮົາຈັບໄດ້ ພວກເຮົາກໍຕ້ອງໄດ້ຂຸດ ໄດ້ຂຸດເບິ່ງເນາະ ຈົນພິສູດໄດ້ວ່າມັນເປັນເລັກນ້ອຍເລັກໃຫຍ່ ຫຼືວ່າເປັນລະເບີດເນາະ. ລະເບີດກໍໝາຍຄວາມວ່າລະເບີດບົມບີ ລະເບີດຫຍັງກໍຢ່າເນາະ ແຕ່ວ່າກໍເຫຼັກຄືກັນເນາະ ເພາະວ່າເຮົາກໍອີງໃສ່ມາດຕະຖານແຫ່ງຊາດທີ່ກຳນົດໄວ້ ຖ້າວ່າພົບເຫຼັກໃຫຍ່ກວ່າເຄິ່ງໜຶ່ງບົມບີ 26 ເນາະ ພວກເຮົາ ສະໜາມດັ່ງກ່າວ ພວກເຮົາຈະບໍ່ໃຫ້ຜ່ານເນາະ ໃນການເຮັດວຽກຂອງພວກເຮົາຄວບຄຸມຄຸນນະພາບນີ້. ໃນຫ້າສະໜາມພວກເຮົາທີ່ເຮັດສຳເລັດແລ້ວມື້ນີ້ເນາະ ແລະຖືວ່າທຸກສະໜາມນີ້ແມ່ນວ່າໄດ້ຜ່ານໝົດເນາະ ພວກເຮົາໄດ້ເຮັດຕາມມາດຕະຖານ ຖືວ່າກໍບໍ່ພົບສະເກັດທີ່ໃຫຍ່ກວ່າເຄິ່ງໜຶ່ງບົມບີ 26 ແລະກໍບໍ່ພົບລະເບີດເນາະ ຖືວ່າສະໜາມດັ່ງກ່າວນີ້ ຖືວ່າມີຄຸນນະພາບ ແລະກໍມີຄວາມປອດໄພເນາະ ແລະກໍພວກເຮົາກໍຊິເຮັດໃບຢັ້ງຢືນເນາະ ທັງຫ້າສະໜາມນີ້ ມອບໃຫ້ກະຊວງປ້ອງກັນປະເທດ ສປປ ລາວ ຮ່ວມກັບກະຊວງປ້ອງກັນປະເທດ ສ ຣັດເຊຍເນາະ ມອບຄືນໃຫ້ເຈົ້າຂອງດິນ ແລະກະມອບຄືນໃຫ້ອຳນາດການປົກຄອງທ້ອງຖິ່ນນຳໃຊ້ຕາມຈຸດປະສົງເນາະ.